ສະບາຍດີເດີ ບໍ່ໄດ້ມາເບິ່ງເຮືອນເພິ່ນເນາະ ມີແຕ່ປຸກເສົາປາຍນີ້ ຕຶກໝົດ ບໍ່ໜຽວເນາະ. ຕົ້ນໝາກຍົມນີ້ ຕົ້ນໝາກຍົມນີ້ແມ່ນຕົ້ນບ່ອນເດັກນ້ອຍມັກແຫຼະ ຕົ້ນໝາກຍົມນີ້ສຸດຍອດແຫຼະ. ມື້ນີ້ເຮົາມາຊຳລະມັນກ່ອນເນາະ. ຕຶກໝົດໜ້າບ້ານ ລອງຈັດການເບິ່ງເນາະມື້ນີ້ເນາະ. ລຸຍກັນເລີຍ. ເວົ້າເລື່ອງອາກາດຮ້ອນນີ້ ໃຜໆກໍບໍ່ມັກ ຖືວ່າອາກາດຮ້ອນນີ້ເປັນເສັ້ນບາງໆໜຶ່ງທີ່ເຮັດໃຫ້ເຮົານີ້ເປັນຄົນຂີ້ຄ້ານ. ຂ້ອຍກໍເປັນຜູ້ໜຶ່ງທີ່ບໍ່ມັກອາກາດຮ້ອນເນາະ ແດດຮ້ອນ. ຄັນວ່າເຈີແດດຍາມໃດແລ້ວກໍແມ່ນຢາກມານັ່ງຢູ່ຮົ່ມ. ຄັນເວົ້າເລື່ອງເຮັດວຽກ ຂ້ອຍກໍທີໜຶ່ງໂລດແຫຼະ ຢາກນັ່ງເບິ່ງຄົນອື່ນເຮັດວຽກນະ. ໄປສຳມາ ກໍໄປເຈີໝາກໂມ ໂມນ້ອຍໜ່ວຍໜຶ່ງເນາະ ກໍເອົາມາໃຫ້ FC ເບິ່ງ ແຕ່ມັນກິນບໍ່ໄດ້ດອກໝາກໂມນ້ອຍນະ ປະໄວ້ຫັ້ນເນາະ. ແລ້ວເຮົາກໍເລີ່ມລົງມືຕໍ່ຈົນກວ່າມັນຈະສຳເລັດ. ຄັນເຮົາບໍ່ເຮັດເຮົາກໍບໍ່ໄດ້ ຄັນເຮົາບໍ່ໄປກໍບໍ່ມີໃຜເຮັດໃຫ້ເຮົາ. ຖືວ່າເຮົານີ້ສູ້ຊົນເຮັດທຸກສິ່ງທຸກຢ່າງໃຫ້ມັນອອກມາດີທີ່ສຸດ. ອັນເພິ່ນວ່າເພິ່ງຄົນອື່ນນີ້ເພິ່ງໄດ້ແຕ່ຊົ່ວຄາວ ແຕ່ເພິ່ງຕົວເອງນີ້ຈະເພິ່ງໄດ້ຕະຫຼອດຊີວິດ. ກຽງເນາະ. ເຮົາເຮັດວຽກຕອນສວຍ ເຮົາກໍຂາດບໍ່ໄດ້ໂລດແຫຼະເນາະ ສົ້ມຕອນສວຍນີ້ ໂອ້ ສຸດຍອດ. ເຮົາກໍເອົາໝາກຍົມລົງມາ ແມ່ເຖົ້າກໍມາຊ່ອຍເກັບ ເກັບແລ້ວເຮົາໄປຕຳ ຕຳ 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 ຫຼັງຈາກນັ້ນກໍເອົາມາກິນນຳກັນເນາະ. ມາເດີ FC ກິນນຳກັນເດີ ໝາກຍົມ ຄວາມສົ້ມສຸດຍອດເລີຍ. ກິນສົ້ມແລ້ວເນາະ ກໍມາລຸຍງານຕໍ່ ຊິແລ້ວບໍ່ມື້ນີ້ເນາະ. ເບິ່ງຫຍ້ານີ້ແລ້ວກໍຕຶບແຮງແລ້ວ. ແດດກໍຮ້ອນເດ້. ຂ້ອຍຍຶດໝັ້ນຄຳໜຶ່ງວ່າ ຄວາມພະຍາຍາມຢູ່ບໍ່ໄດ້ ຄວາມສຳເລັດຢູ່ບໍ່ນັ້ນ ກໍແມ່ນແທ້ບໍ່ ອັນເພິ່ນເວົ້າ. ແຕ່ວ່າບາງຄັ້ງຊີວິດຂອງຄົນເຮົາເນາະ ເຮົາພະຍາຍາມສ່ຳໃດ ແຕ່ມັນບໍ່ສຳເລັດ ທຸກຢ່າງ ທຸກສິ່ງທຸກຢ່າງ ເຮົາກໍບໍ່ຕ້ອງທໍ້ ບໍ່ຕ້ອງຖອຍ ເຮົາຕ້ອງເດີນຕໍ່ໄປຕະຫຼອດ. ບໍ່ວ່າຈະເປັນເລື່ອງຫຍັງກໍຕາມທີ່ເຂົ້າມາຂວາງໜ້າ ເຮົາກໍຕ້ອງຟັນຜ່າໃຫ້ມັນໄປໄດ້ ປະສົບຜົນສຳເລັດອອກມາດ້ວຍດີ. ແຕ່ສຸດທ້າຍນີ້ຝາກໄວ້ເນາະ ທັງ FC ທຸກຄົນ ຜູ້ໃດໄປເຮັດວຽກເຮັດງານ ເຮັດວຽກເຮັດການ ຢ່າລືມດູແລສຸຂະພາບແດ່ເດີ. ຢ່າງເຊັ່ນ ການເຮັດວຽກຢູ່ກາງແຈ້ງກໍຢ່າສະລືມເນາະ ໃສ່ໝວກ. ແຕ່ມື້ນີ້ນີ້ ຄົນທີ່ກຳລັງເຮັດວຽກບໍ່ໄດ້ໃສ່ໝວກ ເພາະວ່າລືມ. ສຳລັບບ່າວວິນທີມງານທະຫານນີ້ບໍ່ໄດ້ໃສ່ເດີໝວກມື້ນີ້. ກ່ອນທີ່ຈະອອກມາເຮັດວຽກແມ່ນຟ້າບົດຄືຝົນຊິຕົກ ແຕ່ສຸດທ້າຍອອກມາຮອດບ່ອນໜ້າວຽກແທ້ ຟ້າແດດ ກໍລືມໃສ່ໝວກເນາະ ລືມໃສ່ໝວກ. ເອົາເຕັມທີ່ເລີຍມື້ນີ້ນະ ຈົນກວ່າຜົນງານມັນຈະອອກມາດີ. ອະນາໄມໄປອະນາໄມມາ ເຮົາກໍ ໂອ້ຍ ຄິດໄປຄິດມາແລ້ວ ໂອ້ຍ ລືມເອົານ້ຳມາເວີຍມື້ນີ້ ຈັກຊິເຮັດແນວໃດມື້ນີ້. ເຮັດວຽກແດ່ ຢາກກິນນ້ຳແດ່ ແດດຮ້ອນແດ່ ໂອ້ຍ ເປັນເທບເນາະ ເປັນວຽກເປັນການ ເຮົາກໍສັບໆ ສັບໄປເລື້ອຍໆແຫຼະເນາະ ບໍ່ວ່າຈະເປັນຫຍ້ານ້ອຍຫຍ້າໃຫຍ່. ໂອ້ຍ ຫຍ້ານີ້ກໍ ຫຍາບແທ້ຫຍາບວ່າ ເປັນແນວໃດ ວ່າຫຍາບແທ້ນີ້ ເອົາມີດຟັນເບິ່ງດູ ຈັກແມ່ນແນວໃດ. ຫຍ້ານີ້ກໍຫຍາບແທ້ຫຍາບວ່າ ມັນໃສ່ກໍບໍ່ຂາດ ເອົາມີດຟັນກໍເກືອບບໍ່ຂາດ. ມັນເປັນແມ່ນຫຍັງ ຫຍ້າແມ່ນຫຍັງ ເຂົາເອີ້ນຫຍ້າແມ່ນຫຍັງ ຫຍ້າຂັດ. ໄກ່ກໍພໍດີມາ ເຂົາກໍວ່າ ມາ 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 ລຸກມາພີ້ ມາພີ້ ມາພີ້ ມາກິນຢູ່ພີ້ ກິນຢູ່ຂ້າງແມ່ພີ້ ອີແມ່ເຄຍຢູ່ນີ້ນະ ມາກິນແມ່ ມາກິນ ມາກິນ ມາກິນແມ່ ກິນ ມາກິນ. ຈັກໜ້ອຍແມງໄມ້ມັນຊິບິນໜີໝົດແຫຼະ ມາໄວ ມາໄວ ມາໄວ. ໄກ່ກໍເອີ້ນກັນມາກິນເນາະ. ຫຼັງຈາກເຮົາເຮັດວຽກປະມານ 3 ຊົ່ວໂມງ 3 ຊົ່ວໂມງປາຍແຫຼະ ງານເຮົາກໍອອກມາຮຽບຮ້ອຍເນາະ ເປັນໜ້າເພິ່ງພໍໃຈຫຼາຍ. ຂອບໃຈ FC ທຸກຄົນເນາະ ທີ່ຕິດຕາມຮັບຊົມຈົນຈົບຄລິບ ທັງຝັ່ງລາວ ແລະ ຝັ່ງໄທ. ຢ່າສູ່ລືມເນາະ ກົດໄລກົດແຊແດ່ເດີ ແລ້ວກໍກົດຕິດຕາມ ເພື່ອເປັນກຳລັງໃຈ. ຂໍຂອບໃຈທຸກໆຄົນທີ່ເຂົ້າມາເບິ່ງມາຊົມຄລິບຂອງບ່າວວິນຖິ່ນລ້ານຫ້ານ.